ພີ່ນ້ອງເອີຍເນາະ ຂົນຢາຢູ່. ອ້າປາກເດີ. ກຳລັງພົ່ນຢາເດີພີ່ນ້ອງເອີຍເນາະ. ທັກທາຍສະບາຍດີຕອນເຊົ້າໆ ພີ່ນ້ອງເອີຍເນາະ. ຕອນນີ້ກໍເວລາ 9 ໂມງເຊົ້າແລ້ວພີ່ນ້ອງເອີຍ. ສະໂລມກໍຍັງສອງຖົງ ນັບບໍ່ຖ້ວນພີ່ນ້ອງ ຕັ້ງແຕ່ມື້ຄືນນີ້ ຫຼາຍຢູ່. ເພິ່ນກິນເຂົ້າກິນນ້ຳແລ້ວກໍພົ່ນຢາບາດນີ້. ເຢັນບໍ່? ພີ່ນ້ອງເນາະ ແຕ່ວ່າມື້ຄືນນີ້ບໍ່ໄດ້ໄຂ້ພີ່ນ້ອງເອີຍເນາະ. ໄຄແດ່ແລ້ວບາດນີ້. ຂີງກໍເຢັນແດ່ພີ່ນ້ອງ ຂີງເພິ່ນກໍໄດ້ເຢັນ. ທາງແພດເພິ່ນເວົ້າມື້ເຊົ້ານີ້ ບອກມື້ເຊົ້ານີ້ ນອນອີກຄືນໜຶ່ງເພິ່ນວ່າພີ່ນ້ອງເອີຍເນາະ ນອນອີກຄືນໜຶ່ງ ມື້ອື່ນພຸ້ນແຫຼະຈັ່ງຊິໄດ້ເມືອ. ໄດ້ນອນສອງຄືນເລີຍພີ່ນ້ອງເນາະ ສາມມື້. ໂຕ ເນາະ ເຊົາໄວໆ ວາຍ ຍັງນະ ຢ້ານເດ້ ມັນອອກບໍ່? ຮະ? ຫຍັງມື້ກີ້ນີ້ ຫຼຸດບໍ່? ຫຼຸດຕິ. ນອນອີກຄືນໜຶ່ງ ຄືນຈັ່ງໃດກໍຟັງເບິ່ງ ຟັງການໝໍເບິ່ງ. ຊິວ່າຄ່ຳໆ ໄດ້ເມືອບໍ່ຈັກ. ຄັນຄ່ຳໆ 8 ໂມງກໍຄ່ຳພໍແຮງແລ້ວເນາະ ໄດ້ນອນອີກເດີ. ຢ້ານວ່າ ຊາແຕ່ເກົ່າ ຊາແຕ່ເກົ່າກໍຍັງເມືອຄ່ຳໆ ຢູ່ເນາະ. ຄັນວ່າເພິ່ນຈະລົດປະລິມານຄົນໄຂ້ ເພາະວ່າບໍ່ໄດ້ໄຂ້ຢູ່ເດ້ ມື້ເຊົ້າ ມື້ຄືນນີ້ກໍໄດ້. ອ້າປາກເດີ. ເມື່ອຍບໍ່? ກິນເຂົ້າກໍຫຼາຍຢູ່ມື້ເຊົ້ານີ້ ກິນເຂົ້າກໍແຊບແດ່ແລ້ວ. ປົກກະຕິໂລດກິນເຂົ້າສອງສາມຄຳໜຶ່ງ. ພີ່ນ້ອງເນາະ ໃຫ້ບ່າວແຊນເພິ່ນລົງເອົາເສື້ອກັບສົ້ງ ເພາະວ່າເພິ່ນຊິແວະມາຢູ່ນີ້ຢູ່. FC ເພິ່ນກະຄອມເມັນເຂົ້າມາຫຼາຍຢູ່ພີ່ນ້ອງເອີຍເນາະ. ເຊົາໄວໆ ເດີ ເພິ່ນວ່າ ເປັນກຳລັງໃຈໃຫ້ທາງບ່າວຈິດພີ່ນ້ອງເອີຍເນາະ. ມື້ຄືນນີ້ປ້າ ສາວມີນາຈົນມອງຍັງບໍ່ອອກພີ່ນ້ອງເອີຍ. ໃຫ້ເພິ່ນພົ່ນຢາກ່ອນ. ເຊົ້າແລ້ວພີ່ນ້ອງເອີຍເນາະ ກໍເປັນ 9 ໂມງແລ້ວ. ທາງຜູ້ສາວເຮົາ ສະບາຍດີ. ນອນຫຼັບຢູ່ບໍ່ມື້ຄືນນີ້? ພາກັນນອນນີ້ແຫຼະພີ່ນ້ອງເອີຍເນາະ ສອງຄົນນະ ນອນກໍອາສົມ. ພຸ້ນແຫຼະ ອາສົມເອີຍ ຕອນແລງຈັ່ງຊິໄດ້ເມືອ. ຖ້າວ່ານັ້ນກໍມີລົດເມືອຕອນເຊົ້າກໍເມືອ. ມີຄົນມາຮັບຢູ່ບໍ່ລະ? ຟັງເບິ່ງບໍ່? ຟັງເບິ່ງບໍ່? ຢ້ານວ່າມີແບບຜູ້ບ່າວຢູ່ໃກ້ໆນີ້ເນາະ. ຈັກໜ້ອຍພາກັນໄປກິນເຂົ້າພີ່ນ້ອງເນາະ ເພາະວ່າມື້ເຊົ້ານີ້ໄປແລ້ວເທື່ອໜຶ່ງ ເພິ່ນຍັງບໍ່ທັນໄດ້ເປີດຮ້ານ. ເພິ່ນວ່າຈັກໜ້ອຍເດີ ເພິ່ນວ່າ ພາກັນມາກິນເຂົ້າອີກເທື່ອໜຶ່ງພີ່ນ້ອງເນາະ. ກິນເຂົ້າກິນນ້ຳແລ້ວກໍຊິມາເຝົ້າເພິ່ນນີ້ແຫຼະ. ແມ່ຢູ່ບ້ານປາໄລ ລາວກໍຊິມາແຫຼະ ຖ້າວ່າໄດ້ນອນ. ລາວໂທມາຢູ່ມື້ເຊົ້ານີ້ກໍໄດ້. ເບິດບໍ່? ເບິດແລ້ວບໍ່ຈັກ. ໃກ້ຊິເບິດແລ້ວເດ້. ອ້າປາກເລີຍໃຫ້ຢາເຂົ້າ. ໄດ້ບໍ່? ຈະຫາຍໃຈບໍ່ນະ? ກົດອີ່ຫຍັງໄປ ສະໂລມກໍສີເຫຼືອງບັດນີ້ພີ່ນ້ອງເນາະ ນ້ຳເກືອ. ເພິ່ນກໍຫາກັບເຂົ້າແລ້ວເນາະ ໃກ້ໆນີ້ດອກພີ່ນ້ອງເນາະ ນີ້ ຮ້ານກັບເຂົ້າກໍໄດ້ ຢູ່ຂ້າງຫຼັງ. ເບິ່ງນີ້ກະຕຸນກະໂຕເພິ່ນກໍໄຄແດ່ແລ້ວພີ່ນ້ອງເນາະ. ນອນອີກຄືນໜຶ່ງພີ່ນ້ອງເອີຍ ນອນຟັງອາການເພິ່ນກ່ອນ. ບາງທີແບບເມືອຮອດເຮືອນແລ້ວບັດຢ້ານກັບມາເປັນຄືເກົ່າອີກພີ່ນ້ອງເອີຍເນາະ ເພາະວ່າຢາມັນຍັງບໍ່ທັນໄດ້ເຕັມທີ່ຫັ້ນນະ. ແລະພີ່ນ້ອງເອີຍເນາະ ເບິ່ງສຸຂະພາບເຈົ້າຂອງນຳເດີພີ່ນ້ອງເອີຍ ຢູ່ທາງນັ້ນກໍໄດ້. ໃສ່ແມ່ນະ ເຈາະເອົາພັງນ້ຳຈັບ. ອົດຫຼັບອົດນອນພີ່ນ້ອງເອີຍ ຍຸງກໍຫຼາຍຊ້ຳ. ເອົາເຫຼືອ? ຕາຈະມາເອົາໃສ່ໄດ້. ເຈົ້າໄປຖ່າຍຢູ່ວົງວຽນນັ້ນ ເລີຍຕະຫຼາດເຊົ້າຂຶ້ນໄປອີກໄດ້ບໍ່? ເຮົາຊິມາບອກໃຫ້ອ້າຍເຮົາໄປຫາເຂົາ. ເປັນແນວໃດ? ຈ້າ ຈ້າ. ຮະ? ຄ່ຳຢູ່ມື້ນີ້ເນາະ. ຮະ? ຄ່ຳຢູ່ມື້ນີ້. ຄ່ຳຢູ່ຫັ້ນແຫຼະ. ເປັນແນວໃດ? ສະບາຍດີປ້າລຸງເພິ່ນເດີ. ສະບາຍດີປ້າລຸງ. ສະບາຍດີເດີ. ສະບາຍດີພີ່ນ້ອງເອີຍເນາະ. ພີ່ນ້ອງໄປຫາກິນເຂົ້າ. ໜ້າຕາສີດຈະລວຍ. ເອົາໂທລະສັບໄປໃຫ້ພໍ່ເບິ່ງ ເບິ່ງຄລິບເບິ່ງເນາະ ເພິ່ນຍັງບໍ່ໃຫ້ເມືອ. ຍັງຢູ່ເນາະ. ຫ້ອງເຢັນເດ້ພີ່ນ້ອງເອີຍ. ຄິງເພິ່ນກໍເຢັນ. ໜ້າຕາ ໃຈຍັງສູ້ ແຕ່ຮ່າງກາຍບໍ່ໄຫວພີ່ນ້ອງເອີຍເນາະ. ແລະ ທາງເບິ່ງວ່າ 18 ໂມງນີ້ຍັງມີຢາຢູ່ ເພິ່ນບອກວ່າຫັ້ນນະ. ໄດ້ນອນຢູ່ເນາະ. ນອນແທ້. ໄດ້ນອນຢູ່ມື້ນີ້. ກິນບໍ່ນ້ຳສົ້ມ? ກໍຍັງຢາກຄືນັ້ນຢູ່ເນາະ. ເປັນແນວໃດ? ຈາງບໍ່? ຮັລໂຫຼ ໄດ້ຍິນບໍ່ນີ້ຫາ? ມັນໃຊ້ພໍ່ມຶງເດ້. ລາວມາແລ້ວ ບໍ່ ລາວບອກໃຫ້ໄປຮັບເອົາລາວຢູ່ໄຟແດງ ພໍ່ໃຫຍ່ຝຣັ່ງນັ້ນນະ. ປາກແດງຈິງຈັງ. ຢູ່ໄຟແດງຫັ້ນ ໝ່ອງວົງວຽນເຊໂນຫັ້ນເດ້ ລາວມາເລີຍນະ. ຈາງໝົດປາກເດ້. ເອີ ໃຫ້ລາວເບິ່ງອັນດິນມັງກອນໃຫ້ ບອກຢູ່ວ່າແມ່ນໃສ່ຢາຢູ່ໝໍ ລາວເມື່ອຍແຮງເມື່ອວານ ກໍບອກລາວຊີ້ລະ. ເບິດນີ້ເລີຍ. ໝົດແລ້ວກໍເຕີບຢູ່ດອກເນາະ ສອງຖົງ. ລາວຖ່າຍຢູ່ໄຟແດງນະ ໝ່ອງວົງວຽນນະ ໝ່ອງທະນາຄານຕ່າງປະເທດນະ. ກິນເຂົ້າແລ້ວ. ກິນເຂົ້າ ບັນຍາກາດໃຫ້ກັບ FC ເພິ່ນເບິ່ງ. ແມ່ນ ເພິ່ນເປີດແລ້ວປານນີ້ເນາະ ເພາະວ່າມື້ເຊົ້ານີ້ຍັງຢູ່. ໄປໆ ດຽວຊິໄປກິນເຂົ້າກ່ອນ. 8 ໂມງນະ ຈັກໜ້ອຍເດີ. ໄປຫາສົມເຮົາກິນເຂົ້າເດີ. ເອົາເງິນກ່ອນ. ປິດໄວ້ນະ ໄປເດີ. ໂອເຄ. ໄປພີ່ນ້ອງເອີຍເນາະ ພາກັນກິນເຂົ້າກ່ອນ. ລົດກໍຫຼາຍຊ້ຳຕອນເຊົ້າເນາະ ລະວັງເດີ. ໂອ້ ລົດຫຼາຍຊ້ຳ ລົດຫຼາຍຊ້ຳ ລະວັງເດີ. ໂອ້ ໜ້າຕາສີດຈະລວຍຢູ່ພີ່ນ້ອງເອີຍ. ໄປບໍ່? ໄປ ໄປ ລະວັງເດີ. ຫັ້ນກໍໃກ້ໆໜຶ່ງດອກພີ່ນ້ອງເອີຍເນາະ. ໂດຍ ເອົາຫຍັງສົມ? ເຂົ້າປຽກບໍ່? ເຂົ້າປຽກກັບເຝີຖ້ວຍໜຶ່ງເດີ. ມານັ່ງພີ້ສົມ. ນັ່ງທາງໃດ? ເບິ່ງ ເບິ່ງ ເບິ່ງ. ສົດຮ້ອນໆ ຄືຊິມີແຮງພີ່ນ້ອງເອີຍ. ອາຫານເພີ ແປັບໜຶ່ງເດີພີ່ນ້ອງເດີ ດຽວສາວມີນາເຂົ້າຫ້ອງນ້ຳກ່ອນ. ສະບາຍດີອີກເທື່ອເດີພີ່ນ້ອງເອີຍເນາະ. ໜ້າຕາບໍ່ໄດ້ອາບນ້ຳມື້ຄືນນີ້ເນາະ. ຂາຍເຂົ້າປຽກ. ລົດກໍຫຼາຍຊ້ຳຕອນເຊົ້າເນາະ. ໜ້າຕາກໍມັນໆເລີຍ. ບໍ່ໄດ້ນອນມື້ ບໍ່ໄດ້ນອນຄືນດຽວ ລົດຊິວຂຶ້ນ ບໍ່ໄດ້ເວົ້າ. ຂົ້າເຊົ້ານຳກັນພີ່ນ້ອງເນາະ ແຕ່ວ່າບໍ່ໄດ້ກິນເຂົ້າ ກິນເຂົ້າປຽກ ຢາກສົດຮ້ອນໆ ຄືຊິມີແຮງຫັ້ນນະພີ່ນ້ອງເນາະ. ໂອ້ຍ ຫິວເລີຍ. ບັນຍາກາດກໍຄຶ້ມໆເດ້ພີ່ນ້ອງເນາະ ຝົນຊິຕົກບໍ່ຈັກເນາະ ເບິ່ງຄືຝົນຊິຕົກ ເບິ່ງ ກັນວ່າຕາມກອງກັນ. ທາງບໍ່ຈິດເພິ່ນກິນໂຈກມື້ເຊົ້ານີ້ເນາະ. ເອົາບໍ່ນະ ເອົາເນາະ ບໍ່ ບໍ່ກິນບໍ່ ບໍ່ຢາກບໍ່. ຖ້າແມ່ຢູ່ບ້ານປາໄຫຼ ລາວກໍຊິມາຄືກັນນະ ມາເບິ່ງລົດ. ກິນນ້ຳເຜັດເລີຍຄ່ະ. ດຽວຖ້າເຂົ້າປຽກມາກ່ອນເດີພີ່ນ້ອງເອີຍເນາະ. ມາແລ້ວ ມາແລ້ວພີ່ນ້ອງເອີຍ ຮ້ອນໆ ມາແລ້ວ ມືດຕື້ໆເລີຍ. ອີ່ຫຍັງນະ ເພິ່ນຊິຈອດໄວ້ຈັກ. ມືດພີ່ນ້ອງເນາະ ປຸງກ່ອນພີ່ນ້ອງ. ເປັນອະໄລ ເປັນອະໄລ ເຈັບຄໍ ເຈັບຄໍ ຈະໄປໃສ່ເຜັດບໍ່ດີ ໂພດວ່າຈະ ກິນເຝີບ້ານເຮົາພີ່ນ້ອງເອີຍເນາະ. ເປັນອະໄລ ຈາງບໍ່? ມາເດີ ມາເດີພີ່ນ້ອງເດີ. ໄດ້ ໄດ້ ສະໝັກບໍ່? ສະໝັກ. ແຊບໆ ພີ່ນ້ອງເອີຍເນາະ. ມາເດີ ມາເດີ ພີ່ນ້ອງເອີຍ ກິນນຳກັນ ເຝີບ້ານເຮົາ ກັດກັບໝາກພິກດິບ ກະປິກໍມີຢູ່. ເຂົ້າເຊົ້າພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍເນາະ ດຽວຂໍຕົວກິນເຂົ້າກ່ອນພີ່ນ້ອງເອີຍເນາະ. ດຽວພົບພໍ້ກັນຄລິບຕໍ່ໄປພີ່ນ້ອງເອີຍເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນເປັນກຳລັງໃຈໃຫ້ແດ່ເດີ.